ອ້າວ ພີ່ນ້ອງເອີຍເນາະ ມາຮອດມາເຖິງແລ້ວພີ່ນ້ອງເອີຍ ພະທາດຫຼວງວຽງຈັນເນາະ. ປາໂທ້ ງາມອີ່ຫຼີພີ່ນ້ອງເອີຍເນາະ ແລ້ວກໍກວ້າງເດ້ພີ່ນ້ອງເອີຍ ບໍລິເວນຂອບເຂດນີ້ກໍໄດ້ເນາະ. ຊ່ວງຕອນ 10 ໂມງເຄິ່ງພີ່ນ້ອງເອີຍ ຫຼັງຈາກທີ່ວ່າອອກຈາກບ້ານພັກມາເນາະ ກໍພາກັນແວະມາຖ່າຍບັນຍາກາດເນາະ ຢູ່ໃນວັດພະທາດຫຼວງ ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນເດີພີ່ນ້ອງເດີເນາະ. ພີ່ນ້ອງເອີຍ ມັນຢາກຍ້ອນແສງແດ່ເນາະ. ໂດຍ ກາບສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ. ເອົາ ຈຸດປະສົງເດີພີ່ນ້ອງເດີເນາະ ທີ່ວ່າທາງບ່າວແສນຂຶ້ນມາວຽງຈັນຮອບນີ້ ກໍຄືຂຶ້ນມາຫາທາງອ້າຍຮັກ ເພິ່ນກຳລັງເດີນທາງມາແຕ່ສະຫະລັດອາເມລິກາພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍເດີນທາງມາແລ້ວ ແຕ່ວ່າຍັງບໍ່ທັນໄດ້ຮອດພີ່ນ້ອງເອີຍ ປະມານ ເປັນໃດ ຍັງບໍ່ນັ້ນຢູ່ບໍ່ນີ້? ເປັນໃດ ພີ່ນ້ອງເອີຍເນາະ ກະພໍດີວ່າມາຮັບທາງອ້າຍຮັກເພິ່ນເດີນທາງ ເພິ່ນກຳລັງເດີນທາງມາແຕ່ຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ກະໜ້າຈະຮອດປະມານຄືນວັນທີ 21 ເນາະ ຕອນທ່ຽງຄືນພີ່ນ້ອງ ປະມານນີ້ເນາະ. ຕິດຕາມເບິ່ງພີ່ນ້ອງເອີຍ ແຕ່ກະຊິອັບຄລິບລົງໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນເລື້ອຍໆເດີພີ່ນ້ອງເດີ. ຕອນນີ້ກະທາງເຮົາກະພາກັນມາເລາະຖ່າຍບັນຍາກາດເນາະ ຢູ່ວັດພະທາດຫຼວງໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນຖ້າສາກ່ອນ. ກະຕິດຕາມເບິ່ງວ່າຊິໄປທາງໃດນຳແດ່ມື້ນີ້ ວ່າຊິໄປຮອດໃສແດ່ພີ່ນ້ອງເອີຍເນາະ. ອາກາດກະຮ້ອນອ້າວພໍສົມຄວນຢູ່ມື້ນີ້ກະໄດ້ເນາະ. ໄປ ດຽວເຮົາເຂົ້າໄປເລາະເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໂທ້ ເນາະ ໂອ້ ລົດຈອດໄວ້ຂ້າງນອກພີ່ນ້ອງເອີຍເນາະ. ຫາທາງເຂົ້າວ່າຊິເຂົ້າທາງໃດເດ້ວ່າພີ່ນ້ອງເອີຍ. ສ່ວນຫຼາຍກໍບໍ່ເຫັນລົດໃຫຍ່ເຂົ້າມາເນາະ ທາງນີ້ມີແຕ່ລົດສິນຄ້າເພິ່ນເຂົ້າມາ. ວັດກວ້າງ ກວ້າງໃຫຍ່ພີ່ນ້ອງເອີຍເນາະ ກໍເລີຍບໍ່ຮູ້ວ່າຊິຈອດລົດໝ່ອງໃດດີ. ກ່ອນຊິພາກັນເຂົ້າໄປກໍພາກັນເຕີມພະລັງຊະກ່ອນເນາະ. ມາ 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 ມື້ນີ້ຂໍຊິວເດີ ບ່າວແສນ. ຊິວໂລດນະມື້ນີ້ນະ. ຮ້ອນແຮງຕິ ແມ່ນ ຮົ່ມເພິ່ນນະເນາະ ແບບເປັນຕາປູເສື່ອນັ່ງເນາະ ພີ່ນ້ອງເອີຍເນາະ. ເປັນຈັ່ງໃດບໍ່ຄຳ? ຄິດຮອດລູກຄິດຮອດເມຍ. ໂອ້ໂຫ ສະບາຍດີ. ຂີ່ລົດເມເມືອໄປ ບໍ່ໄດ້ຫ້າມຈັກທີເດ້ຕິ. ບໍ່ ຊິບໍ່ງົ້ຂ້ອຍ ບໍ່ໄດ້ຫ້າມກັນຈັກທີຕິ. ຢື້ກັນໄວ້ເດ້ ວ່າໃຫ້ກັນຂີ່ ວ່າໃຫ້ກັນຂີ່ລົດເມໂລດຕິ. ເບິ່ງອີກເດີ ບ່າວແສນ ອົດເອົາ ອົດເອົາ ຄິດຮອດກໍໄດ້ເນາະ. ຢ່າໃຫ້ ໄປທາງໃນພຸ້ນ ຢ່າໃຫ້ໄດ້ເດີ. ໄປນອນເລີຍ ຄຸຍກັບລູກຄືນ ຕື່ນແຕ່ 3 ໂມງ. ຂ້ອຍຈະຄ້າຍໆວ່າ ໃຜມາໃຫ້ວ່າ ບໍ່ໃຫ້ປູນອນ ແມ່ນວ່ານອນເລີຍ ໂອ້ຍ ຕາຍ ກິນກາເຟກັບກຸ່ມພີ່ນ້ອງເນາະ. ໃຜມາເປັນເທື່ອແລກຢູ່ນີ້? ຄັ້ງແລກເລີຍໄດ໋. ຄັ້ງແລກບໍ່? ແມ່ນເບິດບໍ່ນີ້? ແມ່ນເດ້ ຄັ້ງແລກຄືກັນບໍ່? ສົງໄສນີ້ສອງຄົນເພິ່ນນີ້ໄດ້ກຳໄລ ສອງຄົນເພິ່ນນີ້ເນາະ. ກຳໄລ ໂອ້ຍ ຕອນນັ້ນກະມາ ເທື່ອແລກ ແລກເນາະ. ເບິ່ງໜ້າກໍຮູ້ໂລດ ຖ່າຍຮູບໄປ ແລ່ນນຳບັດເດ້. ເພາະສະນັ້ນເຮົາຕ້ອງຕາມກົ້ນເພິ່ນໄດ້ຊັ້ນເນາະ. ແມ່ນແຫຼະ ເຮົາບໍ່ເຄີຍເດ້ນີ້. ໂອ້ ຄືກັນແຫຼະ ມາກະຄືກັນແຫຼະເນາະ. ຕາມກັນ ຕາມກັນ ຄືເວົ້າແຫຼະ ວ່າເຮົາບໍ່ໄດ້ຈັກຫຍັງເດ້. ຂອງແນວຮູ້ຈັກແຕ່ວ່າມານີ້ຊື່ໆ ແຕ່ວ່າໄປຂ້າງນອກ ອັນເລາະພຸ້ນເລາະພີ້ກໍມວຍຊິໄດ້ຂັບລົດເອງເນາະ. ເພິ່ນພາໄປບໍ? ຂໍອະໄພນຳພີ່ນ້ອງ ມາດຄໍ ເພາະວ່າມັນເປັນແບບ ໂຕຕ້ອງມຸດກິນໝູກະທະ ກິນເຂົ້ານຳ. ເບິດແລ້ວ ຂ້າວບໍ່? ຂ້າວເຜົາ. ບັດເຮົາຈະກິນນີ້ມັນ ທຸບແລ້ວກໍປັ້ນທຸບແລ້ວເດ້. ບໍ່ ເພິ່ນວ່າຫາເພິ່ນ. ໂອ້ຍ ບໍ່ໄດ້ກິນຊ້ຳ. ເຈົ້າວ່າເຈົ້າເປັນລົດຖັງບໍ່? ເຮົາເຫັນເປັນລົດຖັງນີ້ເດ້. ພໍດີອັນໝາກໄມ້ແລ້ວກໍໝາກລະ. ພີ່ນ້ອງເອີຍເນາະ ມີແຕ່ວ່າມື້ນີ້ກໍຖືວ່າ ກິນດີກວ່າ ພາກັນ ກິນເບິ່ງດີກວ່າ. ຮະ? ກິນເບິ່ງດີກວ່າ. ບໍ່ແລ້ວຂາດຫັກ. ຄືແມງກະພຸ້ນແທ້ເນາະ. ແມງກະພຸ້ນ ແມງກະພຸ້ນເນາະ. ອັນຫຍັງເຮີ້ຍ ແມງກະພຸ້ນ. ປຸ້ນ. ເອີ ຫົວກະສຸນ ແມງກະພຸນແມ່ນບໍ່? ເອີ ຫົວກະສຸນ. ເອີ ເຄີຍກິນຈັກເທື່ອເຮົາກໍໄດ້. ເອີ ຈັກມັນເປັນຈັ່ງໃດນະ. ແມງບ້ານເຮົານະ ແມງອັນຂີ້ຝຸ່ນຫົວລູກປືນ. ແມງຂີ້ຝຸ່ນຫົວລູກປືນ. ເອົ້າ ກະສຸນຄົນໄທເດ້. ເບິ່ງ ຂ້ອຍຈະລອງເບິ່ງ. ນີ້ ອັນນີ້ ເອີ ນີ້ ເຈົ້າຢາກກິນນຳນະ. ເປັນອັນນັ້ນ ຄືນ້ອຍຄັກແທ້ເນາະ. ເອົາເລີຍເນາະ. ເລີຍບໍ່ຈັກທາງໄປຕໍ່ເລີຍ ຄືເປັນຈັ່ງຊີ້ ເນາະ. ຕົ້ມໄໝ? ແຕ່ວ່າເກືອນັ່ງຢູ່ນີ້ຈົນຄ່ຳແລ້ວກໍຈັ່ງພາກັນອອກ. ວ່າດອກ. ເທື່ອເພິ່ນເຜົາ ມັນເຢັນກັນ ໄປຫາທ່ຽວແດ່ເນາະ. ເບິ່ງແດ່ ຈິດໃຈຍັງຢູ່ລູກເມຍພຸ້ນ ນາງຄຸນກໍຍັງບໍ່ມາ. ຄັກເນາະ. ແຊບບໍ່? ຄັກເລີຍ ມາ ກິນແລ້ວພາກັນຍ່າງຕໍ່ໄດ້ບັດ. ອອກກຳລັງກາຍຕໍ່ຕິ. ມາ ໄປຍ່າງເລີຍ. ແຊບເນາະ ນຸ່ມໆເນາະ. ເກືອຫົວຫາງໝົດກະເນາະ ພາກັນເລາະກັບບ່າວຕ້າມີປຸກ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ເນາະ ຍ່າງຕໍ່ກ່ອນບາດນີ້ ພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີນີ້ເນາະ. ສະບາຍດີ ເດີ ສະບາຍດີເດີ ພີ່ນ້ອງ. ເປັນຈັ່ງໃດ? ຍ່າງປະເມຍຫວັງນີ້ເນາະ. ເຈົ້າຍ່າງປະ ເຈົ້າຍ່າງປະໝູ່ເນາະ ໄປຫວັງໆເນາະ. ອໍ ຕົວ ພີ່ນ້ອງເອີຍເນາະ ຄັກອີ່ຫຼີນີ້ ງາມຊ້ຳ. ຄົບຮອບຈັກປີແລ້ວ? ໂອ້ ຫຼາຍປີເຕີບເດ້ນີ້ ພີ່ນ້ອງເອີຍເນາະ. 5 ປີຮອດແລ້ວ ບໍ່ແມ່ນ 10 ດອກ. ເປັນ 10 ກວ່າປີເດ້. ເອີ 10 ກວ່າປີເດ້. ເອີ ຄັກໆໆ ເອີ ຕອນນີ້ເດ້ນີ້ ບໍ່ຫາກທາງນີ້ບໍ່ໄດ້ ທາງນີ້ຍ້ອນແສງ. ຜູ້ຕ້ອງໄປຝັ່ງນະ ຝັ່ງນີ້ບໍ່ໄດ້ ຕ້ອງຕອນແລງ ຕ້ອງຕອນແລງຝັ່ງນີ້ນະ. ຕອນແລງເນາະ. ດີງາມ. ແມ່ນ ເຮົາຕ້ອງໄປຖ່າຍຝັ່ງນັ້ນກໍໄດ້ ທາງເຮົາເຂົ້າມາຊີວິດນະ. ໂອ້ ໄປຍ່າງເລາະ. ອໍ ງາມບໍ່ດີ ພີ່ນ້ອງເອີຍ. ໄດ້ມາໃຫ້ຄິດດີນະ ອັນນີ້ບໍ່? ເດີ ນີ້ເດ້ ທາງເຂົ້ານີ້ເດ້ ຄິດດີບໍ່? ກ່ອນ ຍ່າງເລາະເບິ່ງກ່ອນເດີ. ໂດຍ ໂດຍ ເບິ່ງກ່ອນ. ໂທ້ ພີ່ນ້ອງເອີຍ ເກັບປີ້ ພີ່ນ້ອງເອີຍເນາະ ເອົາເກັບປີ້ກ່ອນ. ຮະ? ພີ່ນ້ອງເນາະ ຕອນນີ້ກຳລັງຊິເຂົ້າມາຊື້ປີ້ ຊື້ປີ້. ຄົນລະເທົ່າໃດກໍ? ຄົນລະ 30 ບໍ່? ຄົນລະ 30 ພັນ. ອໍ 5,000 ເນາະ. ເອີ ຄົນລາວ 5,000. ໂອ້ ຄົນຕ່າງປະເທດ 30 ພັນ ນັ້ນເດ້. ຄົນຕ່າງປະເທດນະ 30. ເດ້ ເພິ່ນມີປ້າຍບອກຢູ່. ເຮົາຄົນລາວແລ້ວວ່າ ບໍ່ແມ່ນຕ່າງປະເທດເດ້. ເອີຍ ໄປ ປະມານນີ້ພີ່ນ້ອງເອີຍເນາະ. ຜູ້ໃດມາເປັນຄັ້ງແລກ ສະບາຍດີເດີ ສະບາຍດີ. ກ້ອງໃຜກ້ອງລາວເນາະ. ໃຊ້ລະບາດເນາະ. ເລາະທາງນີ້ເນາະ ຍ່າງເລາະເລີຍບາດນີ້ບໍ່ຄຳ. ເອີ ມາເລາະ ເຮົາກໍເລາະອັນທີ່ຈັງຫວະນີ້ເນາະ ພໍດີຕາເວັນແມ່ຕາເນາະ. ໂອ້ ບໍ່ເອົາຈັງຫວະນີ້ ຄັນຊິມາຕອນຄ່ຳ ຄັນຊິມາຕອນຄ່ຳ ເຈົ້າກໍໄດ້ມາແຕ່ໝ່ອງດຽວໄດ້ບາດນີ້. ແມ່ນ ເຈົ້າວ່າຢາກໄປໄດ້ໝ່ອງ ເອີ ເວົ້າ ພີ່ນ້ອງເອີຍ. ແຕ່ວ່າຈະຍ້ອນແສງແດ່ພີ່ນ້ອງເອີຍເນາະ ບໍ່ເຫັນຊ້ຳນະ. ເອີ ບໍ່ເຫັນໄດ້ບໍ່ຄັບ ບໍ່ເຫັນ ບໍ່ເຫັນ ເອີ ບໍ່ເຫັນເນາະ. ໃນພີ່ບໍ່? ໂທ້ ພີ່ນ້ອງເອີຍ ພວກນີ້ເນາະ ຈັບເພິ່ນວ່າໃຫ້ເບິ່ງ. ໂອ້ ພີ່ນ້ອງ ພະທຳເທດສະໜາເດັດດ່ວນ. ອັນນີ້ເພິ່ນຮ້ອງວ່າ ອະນຸລັກໄວ້ເນາະ. ຮະ? ເປັນປ້າຍບໍ່ ຫຼືວ່າ ບໍ່ ຢ້ານຫີນແຕ່ສະໄໝແຕ່ກີ້ຜູ້ເພິ່ນເຮັດໄວ້ ເພິ່ນເກັບອະນຸລັກໄວ້ ອັນນີ້ນະ. ເອີ ຫີນແຕ່ສະໄໝແຕ່ກ່ອນພຸ້ນນະ. ແມ່ນ ແມ່ນ ແຕ່ເພິ່ນມາເຮັດຖານໄວ້ບັດນີ້ ມາຖານສ້ອມແຊມ ແບບວ່າເຮັດຖານໄວ້ຊີ້ນະ. ອະນຸລັກໄວ້ເດ້. ໂອ້ ນີ້ເນາະ. ຍ່າງເລາະເບິ່ງກ່ອນເນາະ. ອັນນີ້ເປັນຮູບພາບທີ່ວ່າເພິ່ນວາດໄວ້ພີ່ນ້ອງເນາະ. ສວຍງາມ ສວຍງາມເນາະ. ຂໍຢູ່ນຳນີ້ເນາະ. ໂອ້ ຄັກໆໆໆ ສວຍມາກ. ນັ່ງບໍ່ ນັ່ງບໍ່? ນັ່ງກໍໄດ້ນີ້ ນັ່ງໄວ້. ນີ້ພີ່ນ້ອງເອີຍເນາະ ຮູບພາບສະໄໝກ່ອນເພິ່ນວາດໄວ້ເນາະ. ພະທາດຫຼວງນີ້ເພິ່ນກໍຈະມີຮູບເນາະ ມີແຕ່ລະປີເນາະ ແຕ່ລະ ຄ.ສ. ເນາະ ແຕ່ລະ ຄ.ສ. ກໍຊິມີແບບປ່ຽນແປງໄປເລື້ອຍໆເນາະ. ນີ້ເດ້ ເອົາອີ່ຫຼີບໍ່ຈິດ ເຫັນບໍ່? ນີ້ພັດທະນາໄປບໍ່? ຕັ້ງແຕ່ເລີ່ມຕົ້ນພຸ້ນ ແຕ່ຮູບເລີ່ມຕົ້ນ ເອົາອີ່ຫຼີແລ້ວ ເຫັນບໍ່? ແຕ່ລະ ຄ.ສ. ເຫັນບໍ່ນີ້? ປ່ຽນແປງໄປເລື້ອຍໆ ເຫັນບໍ່? ນີ້ ຕໍ່ມາກໍເຫັນບໍ່ນີ້? ເລີ່ມແບບ ຕໍ່ມາກໍເລີ່ມພັດທະນາເນາະ ບັດນີ້ເນາະ. ເຫັນບໍ່? ເຫັນບໍ່? ເປັນແບບນີ້ບັດນີ້. ໂອ້ຍ ຈະໄປຮອດພຸ້ນ ຈະເປັນພາບແທ້ ພາບແທ້ ປັດຈຸ ນີ້ເດ້ ຄວາມຕື່ນເຕັ້ນ ຄວາມຕື່ນເຕັ້ນມັນຢາກໄປກ່ອນ. 2017 ຮຽບຮ້ອຍ 2017 ກໍຖືວ່າເລີ່ມ 2017 ເນາະ. ໂອ້ ປີນີ້ ປະມານນີ້ ພີ່ນ້ອງເອີຍເນາະ. ມາເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ງາມຫຼາຍ ດີມົກດີໃຈເນາະ ທີ່ໄດ້ມາເຫັນ ມາເບິ່ງມາຊົມ ພີ່ນ້ອງເອີຍ. ພະທາດຫຼວງ ຄັກອີ່ຫຼີເນາະ. ບຸນຮອດຍອດເຖິງເດ້ພີ່ນ້ອງເອີຍ. ມື້ນີ້ກໍໄດ້ທີ່ວ່າໄດ້ມາຮອດມາເຖິງ ພີ່ນ້ອງເອີຍເນາະ. ດຽວຊິຂຶ້ນໄປກາບໄຫວ້ກ່ອນບາດນີ້ ເອົາຕາ ໂດຍ ໄດ້ ໄປດີ ເລື້ອຍແທ້ອັນນີ້. ເອົາເນາະ ເຈົ້າຈີກໍ ໄປ ຂຶ້ນໄປພຸ້ນແລ້ວບາດນີ້ ໄປ ໄປ ໄປ. ເອົາຂຶ້ນໄດ້ບໍ່? ໄດ້ຢູ່ ຂຶ້ນໄປທາງນີ້ໄດ້. ໄດ້ຢູ່ ໄດ້ຢູ່ ໄປກາບໄຫວ້ຂໍພອນເນາະ. ໄປ ພີ່ນ້ອງເອີຍ ຂຶ້ນໄປກາບໄຫວ້ກ່ອນບາດນີ້ເນາະ. ມາຮອດມາເຖິງແລ້ວກໍ ປາໂທ້ ໄປ ພີ່ນ້ອງເອີຍ. ແບບວ່າເພິ່ນບໍ່ໄດ້ໃຫ້ເອົາທູບເອົາຫຍັງມານະເນາະ. ແບບວ່າເພິ່ນແຕ່ງໄວ້ແລ້ວຫັ້ນນະ. ຄັບ ມັນມີຟືນໄຟມາ. ແມ່ນໆໆ ເພິ່ນບໍ່ໄດ້ມີໄດ໋ ຢູ່ນອກກໍບໍ່ໄດ້ມີຂາຍເນາະ. ບໍ່ໄດ້ມີໃດ໋ ເຫັນບໍ່? ບໍ່ໄດ້ມີ. ຄັນມັນກາບໄຫວ້ກໍຕ້ອງຢູ່ພຸ້ນ ຢູ່ບ່ອນອັນນັ້ນ ຕ່າງຫາກອີກເນາະ. ນອກອັນວ່າຖືດາບມັນເດ້. ອໍ ແມ່ນໆໆ ເອົາເດີ ບາດນີ້ເດີ ໄປພໍ່ແຈ. ຕັ້ງໃຈ ຕັ້ງໃຈເນາະ ຂໍພອນເພິ່ນກ່ອນພີ່ນ້ອງເອີຍ. ອຶບ ໄປມີເບິ່ງກັນຊິທັນບໍ່? ໃສ່ ໃສ່ນີ້ກໍໄດ້ ນີ້ໄດ້ບໍ່? ອັນນີ້ເພິ່ນຫ້າມໄຕ້ທູບ. ຢູ່ລຸ່ມກໍໄດ້ ຢູ່ເທິງກໍໄດ້. ໄດ້ຄືກັນ ເພິ່ນໃຫ້ຂຶ້ນມາຢູ່ເດ້. ແລ້ວແຕ່ຄວາມສະດວກຂອງໃຜລະ. ພີ່ນ້ອງເອີຍເນາະ ມຸມນີ້ແຮງງາມ ພີ່ນ້ອງເອີຍ. ໂທ້ເນາະ ງາມຄັກອີ່ຫຼີ. ໄປ ຍ່າງເລາະຕໍ່ອີກເຮົາບັດນີ້. ໂອ້ ສຽງດັງບຶນ ອາມີນາ. ໄປ ຍ່າງເລາະກ່ອນບັດນີ້ ພີ່ນ້ອງເອີຍ. ຍ່າງເລາະກ່ອນ ພີ່ນ້ອງເອີຍ ຮອບແລ້ວເນາະ. ເນາະ ພະໃຫຍ່. ອໍ ຖ່າຍຮູບນຳວ່າຊັ້ນ. ອໍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອເຄ ໂດຍ ໂດຍ ຖ່າຍຮູບ. ພີ່ນ້ອງເນາະ ຄົນກະມາເລື້ອຍໆ ພີ່ນ້ອງ ມາເລື້ອຍໆເນາະ. ມັນຮ້ອນເດ້. ຮ້ອນໄວກັນ ຍ່າງໄປຫານ້ຳພຸ້ນແຫຼະ. ພຸ້ນແຫຼະ ພຸ້ນ ຢູ່ນອກພຸ້ນນະ. ເຮົາຖ່າຍມຸມນອກ ເຮົາຈະເຫັນ ຕ້ອງໄປຖ່າຍຢູ່ພຸ້ນ ຝັ່ງນັ້ນ ຖ່າຍມຸມນອກ. ເພາະວ່າແສງມັນມາພີ້ເດ້. ເຮົາຖ່າຍທີ່ວ່າຍ້ອນແສງອັນນີ້. ເປັນເວລາທ່ຽງເນາະ. ຖືວ່າປ່ຽນບັນຍາກາດ ປ່ຽນມຸມ. ໂດຍ ຖືວ່າຊ່ວງນີ້ກໍເປັນບັນຍາກາດແດດໆແດ່ ພີ່ນ້ອງເອີຍເນາະ. ໂອ້ ເຂົ້າມາກະໄຫວ້ກໍໄດ້ເນາະ. ຂຶ້ນໄປໄດ້ບໍ່ນີ້? ນີ້ຕ້ອງມີຫຍັງນຳແດ່ນີ້ເນາະ. ນີ້ເຮົາເຂົ້າມາໃນ ມາຖາມເພິ່ນ ກ່ອນນະຄັບ ເດີນ້ອງເດີ. ມາກ່ອນ ກົດເກີບກ່ອນ. ເຂົ້າໄປໃນໂລດນ້ອງ. ເດີ ກົດເກີບຢູ່ໃນພີ້. ເອົາຂັນຫ້າ ຂໍຮັບໂຊກຮັບໄຊ. ເດີ ໄດ້ ຄົນລະຂັນເນາະ. ເຈົ້າ ມີຫຍັງນຳແດ່? ມີ ເຮົາບູຊາຕົວນີ້ໄດ້ ຂັນໜຶ່ງ 20,000 ກີບ 20,000. ຂາຍກໍປ່ອຍຮັບໂຊກຮັບໄຊ. ໂອ້ໂຫ ແມ່ ມື້ນີ້ຄືມາ ແລ້ວມື້ນີ້ຮ້ອນແທ້ ຮ້ອນບ່າຍ ຮ້ອນເນາະ. ມີຕູ້ອັນນັ້ນນະ ເຂົາມາຂາຍນົກລະເມືອແລ້ວ ລາວບໍ່ໄຫວລາວ. ມື້ນີ້ຄືມາຮ້ອນ ຮ້ອນ ຮ້ອນເນາະ ຮ້ອນແຮງ. ລາວກໍຍັງວ່າໄດ້ຂາຍຕຸ້ມຢູ່ ລາວກໍເມືອຊ້ຳ ບໍ່ໄຫວແລ້ວວ່າ ຄຸ້ມຄ່າລົດຂ້ອຍລະ. ອາກາດຮ້ອນເນາະ. ອາກາດຮ້ອນ ຮ້ອນເລີຍ. ສ່ວນຕົວແຮກມາທຸກຕຸ້ມເນາະ ຮັບໂຊກຮັບໄຊ. ເອົາບໍ່ພໍ່ ອັນນັ້ນ ເພິ່ນກໍປ່ອຍອັນໜຶ່ງກໍໄດ້. ປ່ອຍອັນນັ້ນເນາະ ປ່ອຍໃຫ້ອານົນເນາະ. ສີ່ໂຊກສີ່ໄຊ ໃສ່ກີບເຈົ້າ ສີ່ໂຕ ເຈົ້າ. ເອົາຂຶ້ນໄປໃນກ່ອນແລ້ວເຮົາອະທິຖານປ່ອຍ. ອໍ ປ່ອຍຫັ້ນເລີຍບໍ່? ບູຊາແລ້ວຈັ່ງລົງມາປ່ອຍກໍໄດ້. ເອົາໄວ້ນີ້ກ່ອນເນາະ. ບູຊາໃສ່ຊີວິດເພິ່ນ. ໂຊກຮັບໄຊ ແລ້ວຕົວຍອມມັນຊິເປັນຫຍັງ? ບໍ່ໄຫວ ລາວເປັນວິນລາວວ່າ. ຄ່າລົດລາວມາມື້ລະແສນນີ້ຫັ້ນນະ. ຕາຍແລ້ວ ຕາຍແລ້ວລາວວ່າ. ມື້ນີ້ກໍຮ້ອນຜະລຶກເນາະ. ຮ້ອນຫຼາຍ ຮ້ອນແຕ່ເຊົ້າພຸ້ນນະ ຮ້ອນຫຼາຍແຮງ ຮ້ອນແຕ່ເຊົ້າ. ແຕ່ວ່າກໍນັກທ່ອງທ່ຽວກໍຖືວ່າມາເລື້ອຍໆຢູ່ເນາະ. ມາກໍມີແຕ່ຄົນຈີນ ມີແຕ່ຄົນຈີນ. ປົກກະຕິຫຼາຍກວ່ານີ້ແມ່ນບໍ່? ປົກກະຕິບໍ່ ມັນເປັນບາງເທື່ອ. ໂອ້ ເປັນບາງເທື່ອ ສ່ວນຫຼາຍມັນສຸກເສົາ. ໂດຍ ເຈົ້າ ເຈົ້າ ຂອບໃຈເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ສິ່ງໃດບໍ່ດີໃຫ້ມັນຂ້າມໄປ ເອົາແຕ່ສິ່ງດີໆມາເຈົ້າ. ສາທຸ ໃຫ້ຖືກເລກລາງວັນທີໜຶ່ງເດີ ຂ້ອຍຊິມາເດີ. ໂດຍ ຄົນອວຍພອນກໍຄືກັນ ມີແຮງລ່ຳລວຍຄືກັນ. ເຈົ້າ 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 ຄືກັນ. ໄປເຮົາໄປກາບເພິ່ນ ແລ້ວກໍຈັ່ງໂຄ້ງເມືອພຸ້ນເລີຍເຮົາ ເນາະ. ສອງອ້າຍນ້ອງບໍ່? ຮະ? ສອງອ້າຍນ້ອງ ສອງອ້າຍນ້ອງ ສອງອ້າຍນ້ອງ. ໜ້າຄືກັນແລ້ວບໍ່ແຈນ ຈັ່ງພໍວາສະໜາຈອງມາໃສ່ກັນເນາະ. ໄປກໍໄດ້ວ່າ ບໍ່ ເຮົາຂຶ້ນໄປ ເອົາຂຶ້ນໄປ ເຮົາຂຶ້ນໄປອະທິຖານ. ອໍ ໂດຍ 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 ເຂົ້າໃຈຫຼາຍໆ. ໂດຍ ໂດຍ ໂດຍ. ໂອ້ ແດດຈັງເນາະ. ແດດກໍອົດເອົາແລ້ວ ໄດ້ບຸນເນາະ. 10 ກວ່າປີໄດ້ມາ ເພື່ອຊິໄດ້ມາອີກລອບບໍ່ເຊັດເດ້. ແດດກໍອົດເອົາ. ພີ່ນ້ອງເອີຍ ຕ້ອງເອົາຂຶ້ນໄປເທິງພຸ້ນບໍ່ ຫຼືວ່າແນວໃດ? ເອົາຂຶ້ນໄປຕັ້ງເທິງກໍໄດ້. ຮະ? ເອົາຂຶ້ນໄປຕັ້ງເທິງພຸ້ນ ແລ້ວກໍໄຕ້ທຽນນະ ຕັ້ງໄວ້ທຽນ ຂຶ້ນໄປໄຕ້ຄືອັນເຮົາອັນນັ້ນຫັ້ນນະ. ເຈົ້າເອົາຂຶ້ນໄປເດີ. ໄຕ້ທຽນບໍ່? ດຽວຂ້ອຍຈຸດທຽນ. ອັນນີ້ໄດ້ ຂຶ້ນໄປຕັ້ງພຸ້ນກໍໄດ້. ຄັນບໍ່? ເພິ່ນໄປສຽບຢູ່ຫັ້ນບໍ່? ເອົາໄປສຽບໃຫ້ເດີ. ໂທ້ ຮ້ອນເປັນຮ້ອນ. ວ່າຊິບໍ່ຂຶ້ນໄປກາບ ບັດແບບຈັກແມ່ນຈັກປີຊິໄດ້ມາອີກຫັ້ນນະ ກໍເລີຍແບບວ່າມີໂອກາດໄດ້ມາແລ້ວ ກໍເລີຍເກີດກາບທາງເພິ່ນເນາະ. ໃຊ່ ເຮົາປ່ອຍບໍ່ໄດ້ບໍ່? ເຮົາດຶງນີ້ຂຶ້ນແລ້ວ. ປ່ອຍຢູ່ນີ້ເລີຍເຫ ລອ? ນີ້ປົດ ນີ້ເນາະ ປົດຢູ່ນີ້ເນາະ. ນີ້ ພາກັນໄປຫາໝ່ອງຢູ່ໝ່ອງເຊົາທີ່ມັນປອດໄພກວ່ານີ້ເດີ. ຄືນສູ່ທຳມະຊາດ. ທຳມະຊາດ ໃຊ່ ເນາະ ພີ່ ອ້າຍ ຕົວແລກໜຶ່ງໂຕ ອ້າຍ ໂຕທີສອງ ໂຕທີສາມ ເອົ້າ ຮະ ເບິດແຮງ ເບິດແຮງ ເບິດແຮງ. ເບິດແຮງແລ້ວ. ມັນຮ້ອນແຮງເນາະ ຫາທາງອອກເວນ. ໂອ້ ນີ້ເດ້ ນີ້ເດ້. ໄປແລ້ວເນາະ. ໄປແລ້ວ ໄປແລ້ວ ພີ່ນ້ອງເອີຍ. ເອົາ ໄປຢູ່ໝ່ອງທຳມະຊາດ ໝ່ອງປອດໄພເນາະ. ໄປ ສະບາຍດີ. ໄປ ພີ່ນ້ອງເອີຍ. ໂອເຄ ອັນນີ້ຄືນເພິ່ນຢູ່ນີ້ ຝາກໄວ້ນີ້. ເຈົ້າ ພີ່ນ້ອງເອີຍເນາະ. ຂ້ອຍຫາເຈົ້າໄດ້ກິນ. ຕົວມັນຍັງເກີນເນາະ. ແມ່ນງາມໆເດ້ ບໍ່ແຊນ. ກຳໄລງາມໆເນາະ. ງາມເນາະ ເປັນແນວງາມ ໆ. ນີ້ຫຍັງຈ້າ? ເຄື່ອງປະດັບ. ຫຍັງຈ້າ? ແມ່ນຫຍັງເກາະ? ເງິນບໍ່? ເງິນບໍ່ແມ່ນມະ ແມ່ນ ອັນນີ້ແມ່ນຫຍັງເກາະ? ເງິນບໍ່? ຄືຊິບໍ່ແມ່ນເງິນ ມັນແທ້. ຫຍັງຈ້າ? ດຳຢູ່ບໍ່? ຕ້ອງຊິເປັນເງິນອັນນັ້ນ. ສອຍເນາະ ສອຍເງິນ. ຖືໄດ້ທິດໜຶ່ງຫັ້ນນະ. ຫຼືວ່າກົວທິດຢູ່ບໍ່? ຍັງວ່າເນາະ. ງາມໄປຕາມນັ້ນຢູ່. ງາມເລີຍເນາະ ເຄື່ອງປະດັບມີແຕ່ໂຕງາມໆ. ຄັກໆໆ. ເປັນໂບດຍັງບໍ່ວ່າເພິ່ນຂຶ້ນໄປຕາມຫຼາຍຄົນ ໄປເບິ່ງບໍ່? ບໍ່ ບໍ່ ບໍ່. ອອກມາຈາກພະທາດຫຼວງກໍມີເຄື່ອງຂາຍຫຼາຍ ພີ່ນ້ອງເອີຍ ຕາມມັນເລາະຮິມນີ້ເນາະ ຮິມວັດນີ້ແຫຼະພີ່ນ້ອງເອີຍ. ເຄື່ອງຂາຍມີຫຼາຍຢ່າງຫຼາຍແນວເນາະ ມີຫຼາຍຢ່າງຫຼາຍແນວ ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ ຫຼາຍຢ່າງເນາະນີ້. ຕົວມີແຕ່ເຄື່ອງງາມໆ ພີ່ນ້ອງເອີຍ. ໂອ້ ຕິບໂຄງຕິບເຂົ້າ ໂອ້ ເນາະ ເຄື່ອງຂາຍຫຼາຍພໍສົມຄວນ ນີ້ແຫຼະພີ່ນ້ອງເອີຍເນາະ. ຈັກຊິເອົາຫຍັງ ໝວກກໍມີ ໂອ້ ເນາະ ຫຍັງເນາະ ລອເບິ່ງກ່ອນເນາະ ມີແຕ່ແນວງາມໆເນາະ. ໂອ້ຍ ໂອ້ຍ ເອົາໄປໃສ່ຊ່ອຍແດ່. ເຫັນແນວງາມກໍເລີຍເລາະເບິ່ງເລາະຊົມພີ່ນ້ອງເອີຍເນາະ. ໂທ້ ພຸ້ນນະ ຫຼາຍຢ່າງຫຼາຍແນວອີ່ຫຼີພີ່ນ້ອງເອີຍ. ອັນນີ້ໄມ້ເບິດບໍ່ເພິ່ນເຮັດອັນນີ້? ໂອ້ ບໍ່ຈິດ ໄມ້ເບິດແລ້ວ ບໍ່ຈິດໃຫ້ເພິ່ນມາເຮັດ. ອໍ ໂທ້ ແມ່ນເນາະ ງາມອີ່ຫຼີຫຼໍ່ເນາະ. ໂອ້ ພີ່ນ້ອງເອີຍ ເບິ່ງແດ່ ມີແຕ່ອັນແນວງາມໆ ພີ່ນ້ອງເອີຍ. ໂອ້ ອັນນີ້ກໍເປັນຝາເພິ່ນວາດເອົາເດ້ ພີ່ນ້ອງເອີຍເນາະ. ໂອ້ ຫຼາຍໆ ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ ເພິ່ນເອົາໄປເຮັດເນາະ. ນີ້ ຄັກຂະໜາດເລີຍ ພີ່ນ້ອງເອີຍ. ໂອ້ ອັນນີ້ມັນຍັງຈະບໍ່ຈິດ ຮະ ກໍໄດ້ຄືກັນ ງາມຢູ່ເດ້. ງາມ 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 ເຂົາເອີ້ນຫຍັງກ່ອນນີ້ນະ? ໄມ້ພະຍຸງເດີເຈົ້າ. ອັນນີ້ໄດ໋ ໄມ້ພະຍຸງອີກໄດ໋ ບໍ່ຈິດ. ນ້ອຍນີ້ຮ້ອຍດຽວ 120. ໂອ້ ໄມ້ພະຍຸງບໍ່? ໄມ້ພະຍຸງ. ແລ້ວຕົວນີ້ເປັນໄມ້ເກງຂາມເດີເຈົ້ານີ້. ໂອ້ ຄົນເຄົາລົບຢຳເກງ. ອັນນີ້ໄດ໋ ຕົວນີ້ມີສັບພະຄຸນຕ່າງຫາກ ອັນແຕກຕ່າງກັນໄປ ແມ່ນເນາະ. ແມ່ນ ອັນນີ້ຄື ເປັນພະຍຸງ ໄມ້ພະຍຸງບໍ່ນີ້? ອັນເລື່ອງສຸຂະພາບແຂງແຮງ ການເງິນການງານ. ໄມ້ແທ້ໂລດເດ້ນີ້ເນາະ. ແມ່ນ ໄມ້ແທ້. ຕົວນີ້ໄມ້ ຕົວນີ້ຕົວນ້ອຍ ພະຍຸງ ແມ່ນ ພະຍຸງຄືກັນ. ແມ່ນ ອັນນີ້ ໄອ້ຈິດ ລອງເບິ່ງຊິ. ເປັນໄມ້ເປັນຫຍັງເບິດ ເພິ່ນມາເຮັດນີ້ເນາະ. ອັນນີ້ໄມ້ຈັນຫອມ ໄມ້ຈັນຫອມມັນຄົນ ໄມ້ຈັນຫອມ ຄົນເມດຕາ. ຄັກໆໆ ຮະ ວ່າ ຄືຢູ່ ເປັນໄມ້ມົງຄົນ. ແລ້ວເຈົ້າຊິ ແລ້ວເຈົ້າຈະມັກແບບໃດ? ເອົາພວກ ເອົາໄມ້ພະຍຸງນີ້ ເມັດໃຫຍ່ເມັດນ້ອຍເດ້ ຕາມມັກເນາະ. ໂອ້ຍ ພີ່ນ້ອງເອີຍ ເຄື່ອງສອນເຄື່ອງຂາຍເພິ່ນເນາະ ຫຼາຍ ມີຫຼາຍແບບຫຼາຍຢ່າງ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ໂອ້ຍ ຫຼາຍຢ່າງຫຼາຍແນວເລີຍ ພີ່ນ້ອງເອີຍ ງາມຂະໜາດເລີຍ. ໂທ້ ເນາະ ໂອ້ ຄັກແທ້. ໃສ່ຮ້ານບໍ່ນີ້? ໃຊ່ບໍ່ ຊິບໍ່? ຄັກເນາະ. ລຽກເງິນລຽກຄຳມາ ລຽກເງິນລຽກຄຳ ເປັນກະດິ່ງບໍ່? ກະດິ່ງລຽກຊັບບໍ່? ຄືແຖວເຊໂນເຮົາຄືບໍ່ເຄີຍເຫັນແບບນີ້ເນາະ. ບໍ່ມີໃດ໋ ສ່ວນຫຼາຍເພິ່ນກໍຂາຍຢູ່ແຖວທາດແບບຊີ້ແຫຼະ. ເຮົາດີແລ້ວເນາະ ໄປກ່ອນ. ໂອ້ ກະເດ້ ມັນຈະມີຕົວສັ້ນຕົວຍາວນີ້ພ້ອມກັນ. ອັນນີ້ອີງຕາມຊັ້ນເພິ່ນ ອີງຕາມຊັ້ນ ມີຫຼາຍຊັ້ນເດ້. ມີຫຼາຍຊັ້ນ ລວຍໆບໍ່? ມີສຸກ ມີໂຊກ ລ່ຳລວຍຫັ້ນນະ ເພິ່ນຂຽນໃສ່ຢູ່ວະ. ແມ່ນໆ ເອົາບໍ່? ໄປຊະ ເລາະເບິ່ງກ່ອນບໍ່? ເອົາກະ ເລາະອັນໃດກໍຢາກໄດ້ໄປເບິດຕິ. ໂອ້ຍເນາະ. ເທ່ເນາະ ຄັກແທ້ນະ ເປັນກະໂປງເນາະ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ກໍປະມານນີ້ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ເລາະໄປເລາະມາກໍປະມານນີ້ແຫຼະເນາະ. ເຫັນໃນຄລິບກໍຄືຊິບໍ່ຄັກ ຈະມາເຫັນດ້ວຍໂຕເອງເນາະ. ໂອ້ເນາະ ຜູ້ໃດມີໂອກາດກໍມາແວະມາໄຫວ້ໄດ້ພີ່ນ້ອງເອີຍເນາະ. ມາໄດ້ພີ່ນ້ອງເອີຍເນາະ. ໂອ້ ເອີ້ນວ່າມ່ວນຫຼາຍ ແຕ່ວ່າຄັກຫຼາຍ ບັນຍາກາດກໍຢາກອອກແດດໆຢູ່. ໃຫ້ຜູ້ໃຫຍ່ເພິ່ນມາ ຍັງຊິວ່າຈະໄດ້ເຂົ້າມາອີກຈ້ະ. ແຕ່ທາງອ້າຍທາງເອື້ອຍເພິ່ນພາເຂົ້າມາ ພາກັນເຂົ້າມາອີກລອບ. ໂດຍ ໄປ ລຳລາໄປກ່ອນພີ່ນ້ອງເອີຍເນາະ ກໍປະມານນີ້ ຖ່າຍບັນຍາກາດໃຫ້ເບິ່ງປະມານນີ້. ມັນຊ່ວງຕອນທ່ຽງພໍດີ ຮ້ອນເອົ້ານະນະ ກຳລັງທ່ຽງພໍດີ. ໄປ ລຳລາໄປກ່ອນເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ຈະໄປທາງໃດບາດນີ້? ແຕກບໍ່ລະ ບໍ່ໄປ.